ຍັງງາມຢູ່ນີ້. ບໍ່ໄດ້ເຖົ້າ ຍັງໜຸ່ມ. ບໍ່ສູ້ຜູ້ບ່າວດອກງາມ. ເຫັນຜູ້ບ່າວຫຼໍ່ແລ້ວຢາກ ຢາກໄດ້ໂລດ. ຢາກມາປ່ຽນຄັນລົດ ປ່ຽນທີ່ເນາະ ຄັນລົດເນາະ. ເຫັນຜູ້ບ່າວຫຼໍ່ຢາກໄດ້ ເຫັນເຮັດງາມຢາກກິນ. ຂຶ້ນ ຂຶ້ນ ຂຶ້ນເລີຍ ຂຶ້ນ ຂຶ້ນ. ບໍ່ທັນແລ້ວ. ຂີ້ຕົວະ ຂີ້ຕົວະ ນ້ອງມາຂີ້ຕົວະ ບໍ່ມານ ບໍ່ມານ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ຫຼັງຈາກຝົນເຊົາຕົກ ເອົາລົດໄຖໄປສອງຄົນພີ່ນ້ອງເອີຍ ໄປປ່າ ໄປເບິ່ງປາລາໄກ່ຂຶ້ນ ປີກາຍໄດ້ຫຼາຍ ປີນີ້ມາບໍ່ທັນ ຊິລອງໄປເບິ່ງມື້ນີ້ພີ່ນ້ອງເອີຍ. ນາຍພານເດືອນກະຢ້ານແດ່ໄດ໋ ຝົນຕົກແບບນີ້ ເພາະວ່າເປັນຄັນເປັນຕຸ່ມພີ່ນ້ອງເອີຍ. ມີຫຼາຍຄລິບຢູ່ມາບອກ FC ເພາະວ່າຍັງບໍ່ເຊົາ. ປົກກະຕິນາຍພານເດືອນບໍ່ໄດ້ເປັນຕຸ່ມເດ້ ຕັ້ງແຕ່ສັກວັກຊີນໂຄວິດ-19 ນະ ໂລກໂຄວິດ-19 ແລ້ວເຮົາສັກຢາຕ້ານໂຄວິດ ແລ້ວກະພີ່ນ້ອງຢູ່ບ້ານຫຼາຍໆຄົນ ບໍ່ແມ່ນວ່າຜູ້ດຽວເຮົາເປັນ ຕັ້ງແຕ່ເກີດມາກະບໍ່ເຄີຍເຫັນ ກະບໍ່ເຄີຍເປັນ. ໄຫ້ແລ້ວ ໄຫ້ແລ້ວ ເອົາລົດໄຖໄປປະໄວ້ຢູ່ບ້ານແກ້ງລີນ ໄປແປງລົດຈັກ ມື້ວານນີ້ກະຍັງບໍ່ງາມເນາະແມ່ພິມ. ແມ່ນ ສະບາຍດີ. ລູກສອງຄົນໄປຢູ່ເຮືອນຍ່າ ແລ້ວກະຈັກໜ້ອຍເຮົາເອົາລົດໄຖໄປປະໄວ້ຢູ່ແກ້ງລີນ. ໂອເຄ ໄປ. ຢາກໄປນຳບໍ່? ດຸເລີຍໃດ໋ ກັນຍາ ຢາກໄປໃສ ຢາກໄປນຳ. ມາຮອດແລ້ວພີ່ນ້ອງເອີຍ. ແຕ່ລະປີຈຸດນີ້ແຫຼະເຄີຍເຮົາເອົາປາ. ປີນີ້ຝົນຕົກ ເດືອນ 6 ເດືອນ 7 ປົກກະຕິຝົນຕົກໜັກ ເດືອນ 8 ເດືອນ 9 ນ້ຳຫຼາຍແລ້ວ ຫຼາຍກວ່າປີກາຍອີກ ນ້ຳແຫ້ງ. ຊ່ວງໜຶ່ງຝົນຕົກສາມມື້ ສາມມື້ສີ່ມື້ນີ້ແຫຼະຝົນຕົກ ໃຜກໍບໍ່ກ້າມາ ລົມພາຍຸພີ່ນ້ອງ. ແລ້ວກໍຊ່ອງມາແບບເຂົາເຈົ້າແຕ່ລະຄົນຄາວຽກນຳເຂົ້າໄຮ່ ຍັງບໍ່ທັນໄດ້ແລ້ວນະ. ປີກາຍນີ້ທຸກຄົນເຂົາເຈົ້າໄປເອົາປາໄດ້ຫຼາຍ ປີນີ້ໃຜກໍບໍ່ໄດ້. ນຳຂຶ້ນຮອດບ່ອນກິນຟານ ບໍ່ເລາະພັນໄດຟານ ນອນແຕ່ລະເທື່ອກັບທີມງານຈຸດນີ້ແຫຼະ. ນ້ອງໝາໄປແລ້ວພີ່ນ້ອງເອີຍ ເອົານ້ອງໝາສອງ ໂຕໜຶ່ງບໍ່ໄດ້ມາ. ເສຍດາຍເອົາມອງໄປ ເອົາມອງເອົາມຸງ ບໍ່ມີປາພີ່ນ້ອງເອີຍ. ເຮົາຊິຫາເຫັດ ເພາະເຫັດ ຫາເຫັດອີກ. ຝົນຕົກຮອບທີສີ່ອີກ ຢຸດແລ້ວກໍມາ ມາແລ້ວກໍຢຸດ. ຈະກິນໄດ້ຈັກບໍ່ພີ່ນ້ອງ? ນີ້ເດ້ນີ້. ໜາວ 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 ໜາວ. ຍັງງາມຢູ່. ບໍ່ໄດ້ເຖົ້າ ຍັງໜຸ່ມ. ບໍ່ສູ້ຜູ້ບ່າວດອກງາມ. ເຫັນຜູ້ບ່າວຫຼໍ່ແລ້ວຢາກ ຢາກໄດ້ໂລດ. ຢາກມາປ່ຽນຄັນລົດ ປ່ຽນທີ່ເນາະ ຄັນລົດເນາະ. ເຫັນຜູ້ບ່າວຫຼໍ່ຢາກໄດ້ ເຫັນເຫັດງາມຢາກກິນ. ນີ້ ພຸ້ນນະ ເອົາເບິດເດີ. ນີ້ດູ ພຸ້ນ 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 ພຸ້ນ. ໃຫຍ່ຂຶ້ນນີ້. ບາຍບາຍ ໄປກ່ອນເດີ ໄປກິນເຝີຢູ່ຫຼວງພະບາງ. ທາງນີ້ຍັງກິນໄດ້ເດີພີ່ນ້ອງ ບໍ່ຄືທາງເຂດອື່ນ ມັນກາຍແລ້ວ. ທາງນີ້ມັນອອກຊ້າ. ຝົນບໍ່ແຮງ ແຕ່ວ່າຝົນຕົກສາມສີ່ຮອບແລ້ວ. ເຮີ້ຍ ເຮີ້ຍ ເຖົ້າ ເຖົ້າ ບັກເຖົ້າ ບັກເຖົ້າກິນຫຍ້າອ່ອນ. ກິນໄດ້ກໍກິນ ກິນບໍ່ໄດ້ເຮົາກໍຖິ້ມ ເອົາຫຼາຍໆແລ້ວກໍລ້າງອີກ. ປ່ຽນ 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 ປ່ຽນ. ມາເບິ່ງນ້ອງໝາເຫົ່າກ່ອນ. ໂຕໃຫຍ່ບໍ່ມາ ໂຕໃຫຍ່ມານີ້ ຖ້າວ່າເວລາມັນເຫົ່ານີ້ ໝັ້ນໃຈ 100 ເປີເຊັນ. ໂອ້ ເລາະໄປເລາະມາຈົນເມື່ອຍພີ່ນ້ອງ. ຝົນຕົກສາມສີ່ເທື່ອແລ້ວເນາະ. ແມ່ນ. ນີ້ ຫາໜໍ່ໄມ້ກໍບໍ່ມີ. ຫາໜໍ່ໄມ້ ພໍໄດ້ໃສ່ກັບເຫັດຫັ້ນນະ ເຫັດເຜາະ. ຝົນຕົກພີ່ນ້ອງເອີຍ. ເຫັນ FC ຫຼາຍໆຄົນວ່າເປັນຫຍັງໜ້າຄືໜ້າບວມ ໜ້າບວມພີ່ນ້ອງເນາະ. ຝົນຕົກຊິມາອີກ ໃນໃຈວ່າຊິໄປຈັບປາ ປາກໍບໍ່ຂຶ້ນຫ້ວຍອີກ. ພໍດີເລາະຫາເຫັດ ເລາະຫາໜໍ່ໄມ້ ໜໍ່ໄມ້ກະນ້ຳຖ້ວມປະແລ້ວພີ່ນ້ອງເອີຍ. ມີແຕ່ເລາະກັບ ຕອນນີ້ 2 ໂມງແລ້ວ ເລາະກັບແລ້ວກະຊິໄປຫາຊ່ອນປາ. ບ່ອນໃດສະດວກເຮົາຊິໄປພຸ້ນນະ. ຝົນຕົກແລ້ວກະສ່ຽງກັບລົມພາຍຸແດ່ ສັງເກດເບິ່ງ. ໄປກັບ ພຸ້ນນະ ລົມມາແລ້ວກະຝົນຕົກ ລົມພາຍຸອີກ. ໄປກ່ອນ. ລົມອີກເດ້ ໄປຖ່າຍຢູ່ພຸ້ນອີກ ລົມກໍຢ່າ. ຫາເຊື່ອງບ່ອນໄມ້ບໍ່ຕາຍ ລະວັງໄມ້ຕາຍລົມໃສ່. ໂອ້ ຮອຍໝູພີ່ນ້ອງນີ້. ສົງໄສມື້ຄືນນີ້ໂລດ ມື້ຄືນນີ້ກໍຝົນຕົກເດ້ ຕອນເຊົ້າ ມື້ຄືນຝົນຕົກ. ປີນີ້ບໍ່ໄດ້ນອນເລີຍຈຸດນີ້ ປົກກະຕິເຄີຍນອນຈຸດນີ້ ໄດ້ກິນຟານລູກຮວກເນາະ ຊ້ອນລູກຮວກໄດ້ຫຼາຍຢູ່ນີ້. ໄປ. ລັດໄປທາງນີ້ແຫຼະ ນີ້ໆ ທາງເທິງນີ້. ຊ່ວງນີ້ບໍ່ຄ່ອຍຫາຢູ່ຫາກິນ ບໍ່ຄ່ອຍເຂົ້າປ່າເຂົ້າດົງພີ່ນ້ອງ. ສາເຫດທີ່ບໍ່ໄປ ແລະ ນາຍພານເດືອນ ຝົນຕົກ ແລະ ກໍເຄື່ອງປຽກແບບນີ້ອັນຕະລາຍທີ່ສຸດເລີຍ. ອັນຕະລາຍທີ່ສຸດກໍຄືແບບເຮົາເປັນຕຸ່ມເປັນຄັນກາງຄືນ ບໍ່ໄດ້ນອນເລີຍ. ປົກກະຕິເຄີຍຫຼັບເຊົ້າລະແລງ ຍິງນົກຍິງກະຮອກ. ຊ່ວງນີ້ຝົນຕົກຕະຫຼອດ ແລະ ກໍບໍ່ສູ້ກັບຝົນກັບນ້ຳ ເຄື່ອງປຽກນີ້ອັນຕະລາຍ. ນ້ຳຖ້ວມເບິດແລ້ວ ໜໍ່ໄມ້ແມ່ພິມ ໜໍ່ໄມ້ຂົມແຊບຂະໜາດ. ຢ່າຕົວະເດ້. ຊຸມພໍດອກນ້ອງໝາໄລ່ເຂົາ ສັດເຂົ້າໂກນແລ້ວ. ໄຟສາຍປະບົນເຮືອແລ້ວ ໄຟສາຍ ສັດເຂົ້າໂກນແລ້ວພີ່ນ້ອງເອີຍ ໝຸ່ນອຸຍປຸຍເລີຍ ນ້ອງໝາໄລ່. ແລບຸຣີໃນລືມໄປລຸກ ສົງໄສແລ່ນ. ເມື່ອຍ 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 ຝົນບໍ່ຢຸດບໍ່ເຊົາເລີຍ. ຝົນມາສາມສີ່ລອບ ຫ້າລອບແລ້ວ. ບໍ່ແມ່ນບໍ່ ໂຕແລ່ນ ໂຕແລ່ນໂຕເຫ່ຍ. ເຮັດ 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 ໄອລີ ໄອລີ. ສອດຮອດພຸ້ນເລີຍໂກນ ໂອ້ໂຕ. ບໍ່ທັນແລ້ວ. ຂີ້ຕົວະ ຂີ້ຕົວະ ລົງມາຂີ້ຕົວະ ບໍ່ໝານ ບໍ່ໝານ. ໂອ້ ເຫົ່າຄັກຂະໜາດເລີຍ. ເອີຍ ກົດເດ້ ມັນຂຽບ. ປໍ ພີ່ນ້ອງເອີຍ ແມ່ພິມເພິ່ນໝານແລ້ວ. ໃຫຍ່ບໍ່ແມ່ພິມ? ໃຫຍ່. ແມ່ພິມເພິ່ນໝານແລ້ວພີ່ນ້ອງເອີຍ ເພິ່ນອຸ້ມແລ້ວ. ປະມານຈັກໂລ? 10 ໂລເນາະ ໃຫຍ່ອີ່ຫຼີພຸ້ນນະ. ມາແລ້ວ ມາແລ້ວ. ເວລາຂຶ້ນເຮືອນີ້ຕັ້ງຍາກອີ່ຫຼີເດ້. ປືດໝາກແກ່ນ ເດີ ມື້ນີ້ເຈົ້າກົມເນາະ. ຂຶ້ນເຮືອຍາກອີ່ຫຼີ ຢ້ານເຮືອ ນ້ອງມາຢ້ານເຮືອ ຂຶ້ນເຮືອຕ້ອງອົມ. ມາຮອດທາງນີ້ແລ້ວພີ່ນ້ອງເອີຍ ຮອດເຂດເຮົາ ຝົນຕົກອີກ. ໂອ້ ພີ່ນ້ອງເອີຍ ຝົນຕົກຫຼາຍຮອບອີ່ຫຼີ. ຊິໄປສ່ອງເບິ່ງປາ ປາແກ້ວ ປາຂັບຂອງ ຫາກິນເຂົ້າພີ່ນ້ອງ. ຕອນນີ້ 3 ໂມງກາຍແລ້ວ ໃຜຢາກກະປັນກິນໂລດກັບແມ່ພິມ. ຄົນມັກລືມ ໄປໃສແຈ່ວ. ຄົນຂີ້ລືມ ນຳລົງແລ້ວສອງມື. ເອົາ ເອົາ ຕົກໂລດ ຕົກໂລດ ບໍ່ຮ້າຍດອກ. ບາງບ້ານ ບາງເຂດ ຕ່າງເມືອງຕ່າງແຂວງພີ່ນ້ອງເອີຍ ເຂົາເຈົ້າກຳລັງເລີ່ມດຳນາ. ບາງຄົນດຳນາແລ້ວ ບາງຄົນຫາກະລົງ ບາງຄົນກະຫາກະດຳສອງສາມມື້ ບາງບ່ອນບາງບ້ານພີ່ນ້ອງ. ຝົນຕົກດຳນາເດີ ໃຜຍັງບໍ່ແລ້ວບອກແດ່ເດີ ນາຍພານເດືອນຊິມາຊ່ອຍ. ແຕ່ວ່າຢ່າລືມຕົ້ມໄກ່ຕົ້ມເປັດໃຫ້ກິນເດ້ ຊິໄປຊ່ອຍດອກ ໃຜບໍ່ແລ້ວ. ຫຶ ເຫັນແລ້ວບໍ່? ບັນຍາກາດແຄມນ້ຳພີ່ນ້ອງເອີຍ ເຂື່ອນເຊລະນອງ ຫາກິນບໍ່ຄ່ອຍໝານປານໃດ. ຂໍເວລາກັບບ້ານກ່ອນພີ່ນ້ອງເອີຍ ກະບໍ່ມີຫຍັງມາຝາກມາຕ້ອນ. ກ່ອນອື່ນໝົດ ຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈສອງຄົນເຮົາຫາກິນບໍ່ຄ່ອຍໝານມື້ນີ້ພີ່ນ້ອງເອີຍ. ບາຍ ໄປພໍ້ກັນວິດີໂອໜ້າ.